ບ່າວແອນມາກິນເຂົ້າ. ກິນເຂົ້າ. ໂດຍ. ກິນເຂົ້າກັບຫຍັງ? ກິນກັບໝີ່. ກິນເຂົ້າກັບໝີ່. ໂດຍ. ໂອ້ ມັນຄືລ້ຽງງ່າຍແທ້ອັນນີ້. ມື້ນີ້ຄືແຕ່ງໂຕເຮັດໜ້າກ້ຽງປາລ່ອຍແທ້ມື້ນີ້ ຮະ? ໂອ້ ໂທ້ ກິນເຂົ້າກັບໝີ່ກໍແລ້ວ. ຄືກິນເຂົ້າສາຍແທ້ ຮະ? ຈັກໂມງແລ້ວນີ້ນະ? ໂອ້ ບໍ່ໄດ້ເບິ່ງໂມງ. 10 ໂມງກວ່າໆແລ້ວ. ຫາກິນເຂົ້າເຊົ້າບໍ່ນີ້ນະ? ກິນເຂົ້າສາຍອີ່ຫຼີນີ້. ກິນເຂົ້າສາຍແລ້ວເຈັບກະເພາະໄດ໋ຈັກໜ່ອຍ. ນ້ອງເພິ່ນກໍເລີ່ມມີສີມີວັນຂຶ້ນໄດ໋ພີ່ນ້ອງເອີຍ. ມາແຕ່ກ່ອນນີ້ກໍ ໂອ້ ແບບວ່າໜ້າຕາກະສົດໃສຂຶ້ນແລ້ວ ມີເຂົ້າກິນ ມີເຂົ້າມີນ້ຳກິນ ເລີ່ມມີຂອງຢູ່ຂອງກິນແດ່. ມີ FC ຫຼາຍໆຄົນຢູ່ເດ້ ຄອມເມັນເຂົ້າມາ ບ່າວແອນ ຖ້າວ່າໄດ້ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວ. ເອົ້າ ເຊິ່ງເປີດພາບມາຕອນນີ້ກໍມາຢູ່ບ້ານຂອງນ້ອງລົດຈະນາເພິ່ນອີກແລ້ວເນາະ. ເຊິ່ງມື້ວານນີ້ທາງຊຸມເຮົາກໍໄດ້ເຂົ້າມາແຈ້ງຂ່າວທາງນ້ອງລົດຈະນາວ່າ ມື້ອື່ນນີ້ເພິ່ນຈະມາເຈາະນ້ຳບາດານໃຫ້ທາງນ້ອງເພິ່ນນີ້ແຫຼະ. ແຕ່ກໍວ່າເຂົ້າມາຕອນນີ້ກໍຄືວ່າຍັງບໍ່ເຫັນຊ້ຳ ຜູ້ທີ່ມາເຈາະນ້ຳບາດານກັນເນາະ. ຄືຕອນນີ້ກໍເປັນເວລານະ 10 ໂມງກວ່າໆແລ້ວເນາະພີ່ນ້ອງເນາະ. ກໍຄືວ່າຍັງບໍ່ທັນເຫັນຊ້ຳ ຫຼືວ່າມື້ນີ້ນະເພິ່ນບໍ່ໄດ້ມາເຈາະບໍ່ ຫຼືວ່າຈັ່ງໃດ ອັນນີ້ກໍຍັງບໍ່ຮູ້ເນາະ. ກໍຫຼັງຈາກທີ່ເຂົ້າມາກໍ ປ້າ ພີ່ນ້ອງເອີຍ ແມ່ນ້ອງລົດຈະນາບໍ່ ທາງປ່າຄືວ່າເລີ່ມແປນແລ້ວໄດ໋ພີ່ນ້ອງເອີຍ. ຫຼັງຈາກທີ່ມີການຊ່ວຍເຫຼືອນີ້ກໍ ໂອ້ ເລີ່ມພັດທະນາຕົວເອງຂຶ້ນເລື້ອຍໆ. ກໍຄືຄອບຄົວນ້ອງລົດຈະນານີ້ໄດ້ຮັບການຊ່ວຍເຫຼືອນີ້ແບບວ່າຄ່ອນຂ້າງຈະໄວ ແຕ່ໄວກວ່າຄອບຄົວອື່ນເນາະ. ກໍຄືຄອບຄົວອື່ນນີ້ກໍມີຢູ່ເນາະພີ່ນ້ອງ ແຕ່ວ່າບໍ່ໄດ້ຮັບການຊ່ວຍເຫຼືອໄວແບບນີ້ເນາະ. ອັນນີ້ຖືວ່າບຸນນ້ອງນີ້ ໂອ້ ຄ່ອນຂ້າງຈະຫຼາຍເນາະພີ່ນ້ອງເນາະ ທີ່ໄດ້ຮັບການຊ່ວຍເຫຼືອແບບລວດເລັວທັນໃຈຫັ້ນນະ ເວົ້າງ່າຍກໍໄດ້ເນາະພີ່ນ້ອງເນາະ. ພີ່ນ້ອງເອີຍ ເພື່ອເປັນການຊັກຊ້າເສຍເວລາ ທາງບ່າວແອນກໍຈະເຂົ້າໄປຫາທາງນ້ອງເພິ່ນກ່ອນ ວ່າເຮັດຫຍັງຢູ່ຫັ້ນແຫຼະ. ບັນຍາກາດກໍຄ່ອນຂ້າງຈະລົມພີ່ນ້ອງເອີຍ ໂອ້ ລົມວອຍໆ ກໍບໍ່ຮູ້ວ່າຊິໄດ້ຍິນຫຼືບໍ່ ເພາະວ່າບ່າວແອນນະບໍ່ໄດ້ມີໄມເນາະພີ່ນ້ອງເນາະ. ກໍເຄີຍຊື້ຢູ່ໄມ ແຕ່ວ່າມັນຕາຍເນາະພີ່ນ້ອງ. ເຄີຍຊື້ລາຄາທີ່ປະມານ 700-800 ນີ້ແຫຼະ ມັນກໍຄ່ອນຂ້າງຈະບໍ່ທົນ. ຖ້າວ່າລາຄາສູງໆຂຶ້ນກວ່າຫັ້ນກໍຄືຊິທົນຢູ່ເນາະ. ກໍຄິດຢາກໄດ້ຢູ່ ບ່າວແອນກໍມີແຕ່ວ່າພຸ້ນແຫຼະ ດົນໆພຸ້ນແຫຼະເນາະພີ່ນ້ອງເນາະ. ກໍເກັບເງິນເກັບຄຳກ່ອນ ພໍໄດ້ໃຫ້ຊື້ໄດ້ພຸ້ນແຫຼະ ຈັ່ງຊິຊື້ເນາະພີ່ນ້ອງເນາະ. ຢາກໄດ້ຄືໝູ່ຄືຄູ່ຢູ່ ເວລາລົມບໍ່ຊິ ມັນກໍຈະບໍ່ໄດ້ສຽງກຸກກິກກຸກກິກຫັ້ນນະພີ່ນ້ອງ. FC ບາງຄົນກໍຄອມເມັນມາແລ້ວບອກ ບ່າວແອນ ບາງທີກໍເຮົາໄປສຳພາດຄົນ ໃຫ້ເພິ່ນເວົ້າດັງໆແດ່ ເພິ່ນກໍເວົ້າດັງຢູ່ເນາະພີ່ນ້ອງ ແຕ່ວ່າເຮົາບໍ່ໄດ້ໃສ່ໄມ ມັນກໍເລີຍບໍ່ດູດມາຫັ້ນແຫຼະ. ບາງຄົນເວົ້າຊິຄ່ອຍໆນີ້ ມັນກໍບໍ່ດູດຫັ້ນແຫຼະ ເວົ້າງ່າຍກໍໄດ້. ເອົາ ພີ່ນ້ອງເອີຍ ເພື່ອເປັນການຊັກຊ້າເສຍເວລາ ກໍຈະເຂົ້າໄປຫາທາງນ້ອງເພິ່ນກ່ອນຊະ. ຖ້າຊັ້ນກໍເຂົ້າໄປເລີຍພີ່ນ້ອງເອີຍ. ປາດໂທ້ ເປີດພາບມາມື້ນີ້ຄືແປນແທ້ອັນນີ້. ທາງເອື້ອຍແດງເພິ່ນບໍ່ເນາະພີ່ນ້ອງເນາະ ທາງ ຫຼືວ່າຈັ່ງໃດເດ. ຫຼັງຈາກທີ່ມີຂ່າວຄາວຂ່າວດີເຂົ້າມານີ້ກໍ ໂອ້ ເລີ່ມແປນເບິດແລ້ວໄດ໋ ສະຖານທີ່ບ້ານນີ້ເນາະພີ່ນ້ອງເນາະ. ກໍຄືເຂດແດນເພິ່ນນະຮອດຫັ້ນເນາະ ຫັ້ນເດ ໄປພຸ້ນ ແລ້ວກໍກ່ຽວໄປຫັ້ນ ກ່ຽວໄປຕົ້ນໄມ້ຕອນນັ້ນເນາະພີ່ນ້ອງ ກ່ຽວໄປຫັ້ນ ຖືວ່າກວ້າງຫຼາຍເນາະພີ່ນ້ອງເນາະ. ດິນດອນຕອນຫຍ້າຂອງເພິ່ນນີ້ ຖ້າວ່າຕັ້ງເຮືອນຫຼັງຊິໃຫຍ່ໄດ້ນີ້ ໄດ້ຢູ່ປະມານສາມຫຼັງເນາະ. ຖືວ່າກວ້າງພໍສົມຄວນ ເວົ້າງ່າຍກໍໄດ້. ນີ້ແຫຼະ ເພິ່ນກໍເຮັດເປັນກອງເປັນກອງໄວ້. ຄົນເຮົາເນາະພີ່ນ້ອງເນາະ ຫຼັງຈາກທີ່ມີການຊ່ວຍເຫຼືອມາ ມັນກະມີກຳລັງໃຈຫັ້ນແຫຼະ ເວົ້າງ່າຍກໍໄດ້. ມັນກະຈະມີການປ່ຽນແປງຫຼາຍໆສິ່ງຫຼາຍໆຢ່າງຫັ້ນແຫຼະ. ຄືເຮົາມາແຕ່ກ່ອນນີ້ກໍ ໂອ້ ແນມຈົນບໍ່ຊອດເນາະ ແຕ່ວ່າມາບັດນີ້ ໂອ້ ຖືວ່າເລີ່ມພັດທະນາຕົວເອງ ເລີ່ມປ່ຽນແປງຕົວເອງ. ນີ້ແຫຼະ ກະບ່ອນນີ້ແຫຼະເນາະພີ່ນ້ອງ ບ່ອນທີ່ເພິ່ນຊິປຸກເຮືອນປຸກຊານ ກໍຄືວ່າຊິໄດ້ບັກອອກຕົ້ນໄມ້ນີ້ເນາະ ມັນກີດຫັ້ນແຫຼະ ເວົ້າງ່າຍກໍໄດ້. ມັນບໍ່ມີບ່ອນຕັ້ງເດ້ ຖ້າວ່ານັ້ນນະ ກະແບບວ່າຕົ້ນໄມ້ກິນໝາກ ຕົ້ນມ່ວງອັນນີ້ກໍຊິບໍ່ຕັດເດ້ພີ່ນ້ອງ ມັນໃຫຍ່ເລີຍ. ກໍມີແຕ່ວ່າຕັດຕົ້ນຊາດນີ້ແຫຼະ ອອກຈາກຕົ້ນໜຶ່ງສອງຕົ້ນ ຕົ້ນນີ້ກໍໜ້າຊິໄດ້ຕັດເນາະ. ກໍຄືໄປທາງນັ້ນມັນຮອດບໍ່ພຽງເນາະພີ່ນ້ອງ. ມັນກໍມີແຕ່ວ່າບ່ອນນີ້ແຫຼະທີ່ມັນເໝາະສົມດີ ເວົ້າງ່າຍກໍໄດ້ເນາະ. ຄັນຊັ້ນກໍເຂົ້າໄປຫາທາງເພິ່ນເບິ່ງກ່ອນເນາະ. ນ້ອງນຸ່ນຢືນຫຍັງເດ້ອັນນະ? ຢືນຫຍັງອັນນະ? ສະບາຍດີນ້ອງນຸ່ນ. ເທົ່າ ເຮັດຫຍັງອັນນະ? ກິນເຂົ້າ. ກິນກັບຫຍັງ? ກິນກັບໝີ່. ເບິດແຫຼະ? ຍັງ. ຢູ່ເຮືອນກັບໃຜມື້ນີ້? ເທື່ອກໍຢູ່ກັບແມ່ເຮົາ ເທື່ອກໍຢູ່ກັບເອື້ອຍເຮົາ. ແລະມື້ນີ້ເດ້ ເຈົ້າຢູ່ກັບໃຜມື້ນີ້? ຢູ່ກັບເອື້ອຍເຮົາ. ແມ່ເຈົ້າໄປໃສ? ໄປແລ້ວ. ໄປໃສ? ເພິ່ນໄປພຸ້ນ. ເພິ່ນໄປຫຍັງອັນນະ? ຮະ? ເພິ່ນໄປຫຍັງ? ເອົາເງິນພໍ່ບ້ານ. ໄປເອົາເງິນພໍ່ບ້ານ. ເອົາ ດຽວຂຶ້ນໄປທາງເທິງກ່ອນ. ນ້ອງລົດຈະນາຈັກເຮັດຫຍັງ? ສຽງປາກແອມແອມຢູ່. ເອົາ ສະບາຍດີອີ່ຫຼ້າ. ສະບາຍດີ. ສະບາຍດີ ຜູ້ນີ້ກໍໄດ້. ເດີ ບ່າວແອນມາກິນເຂົ້າ. ກິນເຂົ້າ. ໂດຍ. ກິນເຂົ້າກັບຫຍັງ? ກິນກັບໝີ່. ກິນເຂົ້າກັບໝີ່. ໂດຍ. ໂອ້ ມັນຄືລ້ຽງງ່າຍແທ້ອັນນີ້. ມື້ນີ້ຄືແຕ່ງໂຕເຮັດໜ້າກ້ຽງປາລ່ອຍແທ້ມື້ນີ້ ຮະ? ໂອ້ ໂທ້ ກິນເຂົ້າກັບໝີ່ກັນແລ້ວ. ຄືກິນເຂົ້າສາຍແທ້ ຮະ? ຈັກໂມງແລ້ວນີ້ນະ? ໂອ້ ບໍ່ໄດ້ເບິ່ງໂມງ. 10 ໂມງກວ່າໆແລ້ວ. ຫາກິນເຂົ້າເຊົ້າບໍ່ນີ້ນະ? ກິນເຂົ້າສາຍອີ່ຫຼີນີ້. ກິນເຂົ້າສາຍແລ້ວເຈັບກະເພາະໄດ໋ຈັກໜ່ອຍ. ຕ້ອງກິນແຕ່ເຊົ້າ ຮຽນກິນຍາມເຊົ້າ. ທາງແມ່ເຈົ້າໄປໃສມື້ນີ້? ເຂົາໄປບຸນ. ບຸນໃສນະ? ບຸນຢູ່ບ້ານກະຫຼາງ. ບຸນຫຍັງອັນນະ? ບໍ່ຮູ້. ໄປແຕ່ເຊົ້າພຸ້ນ? ໄປເມື່ອກີ້ນີ້ນະ. ຫາກໍໄປ. ໂດຍ. ລາວກໍຊິກັບມາບໍ່ມື້ນີ້? ໂດຍ. ໄປຄາວໜຶ່ງແລ້ວກໍມາ? ໂດຍ. ຜູ້ໃດນີ້ ເອື້ອຍເຈົ້າບໍ່? ບໍ່ ໝູ່. ໝູ່. ໂດຍ. ຄິດວ່ານຳເອື້ອຍລູກເອື້ອຍລູກນ້ອງ. ກໍເປັນລູກເອື້ອຍລູກນ້ອງດອກ. ພໍ່ຂອງລາວເປັນອ້າຍພໍ່ເຮົາ. ເພິ່ນກໍເປັນເອື້ອຍເຈົ້າ. ເອື້ອຍເຈົ້າ. ເພິ່ນເຮັດແນວໃດໄປບຸນນະ? ເພິ່ນຍ່າງໄປ ຫຼືຂີ່ລົດໄຖນຳເຂົາ? ຂີ່ລົດຈັກເບາະ ເຮົາກໍບໍ່ຮູ້ຄືກັນ. ໃນໃສຄືວ່າເພິ່ນຊິມາທັງສ້າງມື້ນີ້ ຍັງບໍ່ໄດ້ມາບໍ່? ບໍ່. ເພິ່ນຊິມາຢູ່ບໍ່ສະຫຼຸບແລ້ວ? ແມ່ບຸນລາວເວົ້າວ່າມາມື້ອື່ນ. ມື້ນີ້ບໍ່ໄດ້ມາ? ໂດຍ. ອ້າວ ບາດນີ້ບໍ່ໄດ້ນຳສ້າງແລ້ວສະບາດນີ້. ອົດເອົາອີກບາດນີ້. ໂອ້ ອົດແລ້ວສະບາດນີ້. ກິນໂລໂລແໜມຈັ່ງຕຸ້ຍນະ. ນ້ອງເພິ່ນກໍເລີ່ມມີສີມີວັນຂຶ້ນໄດ໋ພີ່ນ້ອງເອີຍ. ມາແຕ່ກ່ອນນີ້ກໍ ໂອ້ ແບບວ່າໜ້າຕາກະສົດໃສຂຶ້ນແລ້ວ ມີເຂົ້າກິນ ມີເຂົ້າມີນ້ຳກິນ ເລີ່ມມີຂອງຢູ່ຂອງກິນແດ່. ມີ FC ຫຼາຍໆຄົນຢູ່ເດ້ ຄອມເມັນເຂົ້າມາ ບໍ່ແອນ ຖ້າວ່າໄດ້ງົບແລ້ວ ຊື້ຊີ້ນແຫ້ງມາໃຫ້ນ້ອງເພິ່ນແດ່ເດີວ່າ ເພາະວ່າເຮືອນນ້ອງເພິ່ນບໍ່ໄດ້ມີຕູ້ເຢັນເດ້. ຕູ້ເຢັນນີ້ມັນສະຫຼຸບແລ້ວມັນຍັງໃຊ້ໄດ້ຢູ່ບໍ່ ຫຼືບໍ່ໄດ້? ໃຊ້ໄດ້. ໃຊ້ໄດ້. ໂອ້ ຍັງໃຊ້ໄດ້ຢູ່ເດ້ພີ່ນ້ອງເອີຍ ຄິດວ່າໃຊ້ບໍ່ໄດ້. ອັນນີ້ບໍ່ ອັນຕູ້ເຢັນເຂົາໃຫ້ນະ? ໂດຍ. ເຂົາໃຫ້ຈັກປີແລ້ວນີ້ນະ? ບໍ່ຮູ້ຄືກັນ. ເຮົາກໍຍັງບໍ່ຮູ້ວ່າຈັກປີ. ເຈົ້າກໍຍັງບໍ່ຮູ້ວ່າຈັກປີ. ພຸ້ນແຫຼະ ຖ້າມີຜູ້ໃຫຍ່ອັນຊື້ ໃຫ້ຊື້ມາພຸ້ນແຫຼະ ຈັ່ງຊື້ເປັນພວກອາຫານມາໃຫ້ທາງນ້ອງເພິ່ນເນາະ. ຊື້ຊີ້ນງົວບໍ່ ຫຼືຊີ້ນໝູບໍ່ ຖ້າວ່າມີເງິນເນາະ ພີ່ນ້ອງ ພໍໄດ້ໃຫ້ເພິ່ນປ່ຽນອາຫານ. ແຕ່ກ່ອນນີ້ກໍກິນແຕ່ຂຽດ ໜ້າຕາຈະເປັນຂຽດແຫຼະ ແມ່ນບໍ່ ລົດຈະນາ? ໂດຍ. ຈັກຄາບແລ້ວບໍ່ໄດ້ກິນຂຽດນີ້? ຫຼາຍຄາບແລ້ວບໍ່? ໂດຍ. ກິນແຕ່ໄຂ່ບັດນີ້? ໂດຍ. ກິນແຕ່ໄຂ່ກັບໝີ່. ໂດຍ. ໂອ້ຍ ໜ້າຕາຈະເປັນໝີ່ແລ້ວບາດນີ້. ຕາຍແລ້ວ ກິນໝີ່ ໜ້າຕາເປັນໝີ່ແລ້ວບັດນີ້. ອ້າວ ກໍໄຄກວ່າບໍ່ມີແນວກິນ. ຄືເຂົ້າເພິ່ນ ເພິ່ນກໍຊິປະຄົນລະແຈໄດ໋ພີ່ນ້ອງເອີຍ. ແຈນັ້ນສອບໜຶ່ງ ແຈນີ້ສອບໜຶ່ງ ແຈນີ້ສອບໜຶ່ງ ແຈນີ້ສອບໜຶ່ງເດ້ ກັນຢ້ານເຮືອນຫັກ. ເພາະວ່າເຮືອນນີ້ທາງພື້ນມັນຊິຫັກ ແລ້ວກໍເລີຍໄວ້ແຈໃຜແຈມັນ. ນັ້ນແຫຼະ. ບໍ່ໄດ້ປັນໝີ່ໃຫ້ທາງແມ່ໃຫຍ່ບໍ່? ປັນໃຫ້. ປັນໃຫ້ເພິ່ນ ພໍໄດ້ເພິ່ນແບ່ງ ຫ້ເພິ່ນຫັ້ນແຫຼະ. ເພິ່ນກໍແພງເຮົາ ເຮົາກໍແພງເພິ່ນ. ສິ່ງໃດທີ່ເຮົາມີກໍແບ່ງໃຫ້ເພິ່ນເລັກໆນ້ອຍໆ ປັນກັນກິນ ຄືໄຂ່ກໍແບ່ງປັນກັນ. ເຈົ້າແບ່ງຂ້ອຍ ຂ້ອຍແບ່ງເຈົ້າຫັ້ນແຫຼະ. ບໍ່ແມ່ນວ່າຊິກິນເທື່ອດຽວ ບໍ່ແມ່ນວ່າຊິກິນຜູ້ດຽວເນາະ. ໂດຍ ກິນໂລໆດຸນະ. ອາຍກ້ອງບໍ່? ໂດຍ ຊັ້ນແຫຼະ ອ້າຍຊິລົງໄປຕາລາງຫັ້ນ ອາຍກ້ອງນະ. ຢ່າໃຫ້ນ້ອງໆເພິ່ນກິນເຂົ້າກ່ອນ ພີ່ນ້ອງ ຈັກໜ່ອຍກິນເຂົ້າບໍ່ອີ່ມໄດ໋ວ່າ. ອ້າຍເພິ່ນຈັກມາເຮັດຫຍັງ ຈົນວ່າຈົ່ມຕາມຫຼັງນັ້ນນະ. ເອົ້າ ພີ່ນ້ອງເອີຍ ກໍທາງຊ່າງກໍ ຜູ້ເຈາະນ້ຳບາດານກໍຍັງບໍ່ມາເນາະ ພີ່ນ້ອງ. ຊ່າງເຈາະນ້ຳບາດານ ນ້ອງນຸ່ນ ນ້ອງນຸ່ນ ຊ່າງເຈາະນ້ຳບາດານບໍ່ໄດ້ມາບໍ່ມື້ນີ້ນະ? ຮະ? ຊ່າງຄືບໍ່ມາເຈາະນ້ຳບາດານໃຫ້ມື້ນີ້ນະ? ບໍ່ຮູ້ ບໍ່ຮູ້. ເພິ່ນຊິມາຢູ່ບໍ່ ຫຼືວ່າບໍ່ມາມື້ນີ້ນະ? ຮະ? ບໍ່ມາ ບໍ່ມາ. ແມ່ເຈົ້າໄປໃສ ເຈົ້າຮູ້ຈັກບໍ່? ໄປໃສ? ໄປດອງ ໄປດອງ. ເຈົ້າຄືບໍ່ໄປນຳຊະ? ອາບຢູ່ບໍ່ນ້ຳມື້ຄືນນີ້? ໃຫ້ຄືເປື້ອນແທ້ມາມື້ນີ້ ວານນີ້ຄ້ຽງໄປລ່ອຍຢູ່. ບໍ່ໄດ້ອາບນ້ຳແມ່ນບໍ່ຄືນນີ້ນະ? ຫັ້ນເດ. ໂອ້ຍ ໄປ ໄປແຍ່ໄຂ່ມົດແດງປະ. ໄປ ໄປ ພາໄປແຍ່ໄຂ່ມົດແດງນີ້. ພີ່ມາເຂົ້າຮົ່ມແມ່ ມາພີ່ ມັນແດດຮະ. ນີ້ນ້ອງນຸ່ນ. ເອົາ ນີ້ແຫຼະພີ່ນ້ອງເອີຍ ກໍຫຼັງຈາກທີ່ຊ່າງເພິ່ນບໍ່ໄດ້ມາ ກໍຈະອັບເດດລອບນີ້ແຫຼະ ໃຫ້ FC ເບິ່ງເນາະ. ເອົາ ພີ່ນ້ອງເອີຍ ກໍພໍດີວ່າທາງນ້ອງເພິ່ນກໍກິນເຂົ້າ ແລ້ວກໍທາງແມ່ເພິ່ນກໍຍັງໄປໂມບຸນເນາະ. ເພິ່ນມາເວົ້າບຸນ ເພິ່ນກໍເລີຍໄປໂມບຸນຫັ້ນແຫຼະ. ກໍພໍດີວ່າທາງຊ່າງເພິ່ນກໍບໍ່ໄດ້ມາເຈາະນ້ຳບາດານຊ້ຳ ຊ່າງເຈາະນ້ຳບາດານກໍເນາະ ພີ່ນ້ອງເນາະ. ຄືວ່າມື້ອື່ນພຸ້ນແຫຼະເພິ່ນຊິໄດ້ມາ ແຕ່ວ່າມື້ອື່ນນີ້ບໍ່ແມ່ນ ກໍຄືຈະຊິບໍ່ໄດ້ມາແລ້ວເນາະ ພີ່ນ້ອງ ເພາະວ່າຄາວຽກ ກໍເລີຍຈະບໍ່ໄດ້ເຂົ້າມາມື້ອື່ນ. ກໍນີ້ແຫຼະບ່ອນເພິ່ນຈະຕັ້ງບ້ານກັນເນາະ ພີ່ນ້ອງເນາະ. ເພິ່ນກໍເລີ່ມຖາງໃຫ້ມັນສະອາດສະອ້ານແລ້ວເດ້ນີ້. ເລີ່ມແປນ ເລີ່ມສະອາດຫູສະອາດຕາພໍ່ແມ່ພີ່ນ້ອງ FC ແລ້ວເດ້ນີ້. ກໍຖືວ່າ ໂອ້ ລາວປູກຜັກຫຍັງອັນນີ້ ປູກຜັກທຳເປັນອັນນີ້ ອັນນີ້ ປູກຜັກບໍ່ມີນ້ຳພີ່ນ້ອງເອີຍ. ກໍບໍ່ຮູ້ວ່າມັນຊິຕິດຫຼືບໍ່ ຖ້າວ່າມີນ້ຳກໍຊິຕິດຢູ່ ກໍໜ້າຈະເປັນສວນຄົວແລ້ວແຫຼະ ຢູ່ນີ້ ຖ້າວ່າລາວມີນ້ຳເນາະ. ເພາະວ່າໂພນມັນຊີ້ນະ ສາມາດປູກໝາກພິກໄດ້ເດ້ພີ່ນ້ອງເອີຍ. ປູກໝາກພິກໃສ່ເຕົາເກົ່ານີ້ ມັນຈະເປັນນີ້ແຫຼະ. ຈະມີແຕ່ບ່ອນເຕົາເກົ່າພີ່ນ້ອງ ມີທຸກບ່ອນເລີຍເຕົາເກົ່າ. ອັນນີ້ກໍເຕົາເກົ່າ ອັນນີ້ກໍໄດ້ ນີ້ແຫຼະເຕົາເກົ່າ ອັນນີ້ກໍໄດ້ ດິນນີ້ແຂງຄັກນີ້. ອັນນີ້ກໍຈະເປັນບ່ອນຖ່າຍໜັກຖ່າຍເບົາທາງນ້ອງເພິ່ນຫັ້ນແຫຼະນີ້ເນາະ ເພາະວ່າເພິ່ນບໍ່ມີຫ້ອງນ້ຳເດ້. ມັນກໍເລີຍຄ່ອນຂ້າງຈະບໍ່ມີບ່ອນໄປຫັ້ນແຫຼະ ຍາມປົດທຸກ ເວົ້າງ່າຍກໍໄດ້. ໂອ້ ເລີ່ມແປນຂຶ້ນແລ້ວ. ກໍມີແຕ່ວ່າຫຼັງຈາກທີ່ຈົບຄລິບນີ້ກໍມີແຕ່ວ່າຊິໂທທາງນາຍບ້ານເພິ່ນຫັ້ນເນາະ ພີ່ນ້ອງ ມາວັດແທກດິນໃຫ້ທາງນ້ອງລົດຈະນາເພິ່ນ ເພາະວ່າທາງເພິ່ນບໍ່ໄດ້ມາເຈາະນ້ຳບາດານເດ້ມື້ນີ້. ຖ້າວ່າມາເຈາະນ້ຳບາດານກໍຍັງວ່າຊິອັບເດດເລື່ອງລາວການເຈາະນ້ຳບາດານ ແຕ່ວ່າອັນນີ້ເພິ່ນກະບໍ່ໄດ້ມາເນາະ. ວ່າທີແລກໆນະ ເພິ່ນວ່າຊິມາແທກມື້ນີ້ແຫຼະເນາະ ແຕ່ວ່າທາງຊຸມເຮົານະໄດ້ບອກເພິ່ນວ່າເພິ່ນຊິມາເຈາະນ້ຳບາດານເດີ ມີແຕ່ວ່າມື້ອື່ນສາກ່ອນຈຶ່ງມາ. ແລ້ວທີນີ້ເພິ່ນພັດບໍ່ມາ ກໍເລີຍໂທຫາທາງນາຍບ້ານ ໃຫ້ເພິ່ນມາແທກ ໃຫ້ມັນເສັດມັນສິ້ນໄປທີລະຂັ້ນທີລະຕອນນີ້ແຫຼະເນາະ ພີ່ນ້ອງເນາະ ເພື່ອຄວາມສະດວກສະບາຍພາຍໜ້າ. ຖ້າວ່າເຮົາບໍ່ແທກມາ ມັນເກີດບັນຫາມາແລ້ວມັນຍາກ ເວົ້າງ່າຍກໍໄດ້. ມີແຕ່ວ່າລໍຖ້ານາຍບ້ານເພິ່ນ ພີ່ນ້ອງເອີຍ ຖ້ານາຍບ້ານເພິ່ນມາຈັກໜ້ອຍພຸ້ນແຫຼະ ກໍຈະທຳການວັດແທກດິນດອນຕອນຫຍ້າໃຫ້ມັນເສັດມັນສິ້ນ ມັນຈັ່ງຊິໄດ້ສະດວກສະບາຍເນາະ ພີ່ນ້ອງເນາະ. ເພາະວ່າພໍ່ແມ່ພີ່ນ້ອງ FC ກະ ໂອ້ ດີແລ້ວເຮັດແບບນັ້ນ ເພິ່ນວ່າມັນຈະໄດ້ສະດວກສະບາຍພາຍໜ້າ ບໍ່ໄດ້ສໍ້ ເພິ່ນວ່າເນາະ. ກໍຄືຕອນນີ້ນະ ເພິ່ນຍັງໄປນຳພໍ່ບ້ານເນາະ ທາງຍ່າລາວຫັ້ນແຫຼະ ໄປນຳພໍ່ບ້ານ ເວົ້າງ່າຍກໍໄດ້ເນາະ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍຈະຂໍໂຕຈົບຄລິບໄປໄດ້ ພີ່ນ້ອງເອີຍ. ກໍມີແຕ່ວ່າຫຼັງຈາກທີ່ນາຍບ້ານມາພຸ້ນແຫຼະ ຈັ່ງຊິອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງອີກເນາະ. ອັນນີ້ບໍ່ແມ່ນມາແລ້ວບໍ່ອັນນະ ຫຼືວ່າຜູ້ໃດນະພີ່ນ້ອງ? ເຮົາກະຍັງບໍ່ຮູ້ ຫຼືວ່າເປັນນາຍບ້ານບໍ່ ຄືປິດໜ້າປິດຕາມາຄັກແທ້. ເອົາ ກະຊັ້ນກະຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໄປ າກເຂົ້າໄປກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ. ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ແດ່ພີ່ນ້ອງເອີຍ. ໂຄສະນາບໍ່ເຂົ້າຫຼາຍເດືອນນີ້ເນາະພີ່ນ້ອງເນາະ. ວິວກໍບໍ່ມີ ໂຄສະນາກໍບໍ່ເຂົ້າ ນີ້ແຮ່ງໜັກກວ່າເກົ່າເດ້ພີ່ນ້ອງເອີຍ. ຈັກຊິວ່າຈັ່ງໃດ ຄຳເອີ້ນກໍທໍ້ແລ້ວໄດ໋ພີ່ນ້ອງເອີຍ. ກໍບໍ່ຮູ້ວ່າຊິລອດຫຼືວ່າຊິລ່ວງເນາະ ກໍເຮັດຕໍ່ໄປນີ້ແຫຼະ. ເອົາ ຄັນຊັ້ນກໍມີແຕ່ວ່າລໍນາຍບ້ານເພິ່ນມາ ຈັ່ງວັດແທກເລື່ອງດິນໃຫ້ພໍ່ແມ່ພີ່ນ້ອງ FC ເບິ່ງພີ່ນ້ອງເອີຍ. ເອົາ ຂໍຕົວລ່ຳລາພໍ່ແມ່ພີ່ນ້ອງ FC ໄປກ່ອນ ໄວ້ພໍ້ກັນຄລິບໜ້າ ຄລິບໜ້າ EP ໜ້າ.